ບໍ່ເກີນ 3 ມື້ສູງສຸດ ເຂົາຕ້ອງລັດຂ້າມມາທາງຫ້ວຍມ້ຽງແດ່. ສຳຄັນລະຈອມໃຈພີ່ນ້ອງ. ດຽວນີ້ບອກເລີຍວ່າຈອມໃຈອັນຕະລາຍ. ຈອມໃຈເປັນຄົນທີ່ທຳລາຍທຸກຢ່າງເລີຍພີ່ນ້ອງເອີຍເນາະ. ກໍໄດ້ບອກອີກວ່າ ວາດ ຈອມ ສອງຄົນນີ້ມານັ່ງ ພວກເຈົ້າທັງສອງນະຄືພໍ່ລູກກັນ ໜ້າຕາຂອງພວກເຈົ້າຄືກັນເປະ ການຫົວ ໜ້າຜາກ ດັງ ປາກ ທຸກຢ່າງຄືກັນ. ສະນັ້ນ ພວກລູກກັບບ່າວວາດເປັນພໍ່ລູກກັນ ເອົາກັນບໍ່ໄດ້. ບ່າວບຸນນຳກໍເວົ້າໄປໝົດແລ້ວພີ່ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກັບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຄລິບນີ້ກໍເປັນຄລິບທີ່ຈະມາອັບເດດລ່ວງໜ້າພີ່ນ້ອງເອີຍເນາະ. ແຈ້ງຂ່າວ FC ຊ່ອງໃຫຍ່ເນາະ ຊ່ອງ BN ຊາວລາວພີ່ນ້ອງເອີຍເນາະ. ກໍຖືວ່າຕອນນີ້ພີ່ນ້ອງເອີຍ ລະບົບ YouTube ໄດ້ປັບແກ້ ເອົາ ຖືວ່າເຄັ່ງຄັດຂະໜາດພີ່ນ້ອງເນາະ. ຖືວ່າຕອນນີ້ຊ່ອງໃຫຍ່ນັ້ນອັບໂຫຼດຄລິບບໍ່ໄດ້ຈຳນວນ 1 ສັບປະດາພີ່ນ້ອງເນາະ ຫຼືວ່າ 1 ອາທິດນັ້ນເອງພີ່ນ້ອງເອີຍ. ເຫດຜົນທີ່ແຈ້ງເຕືອນນັ້ນກໍຄື ບ່າວບຸນນຳໄດ້ເຂົ້າໄປຖ່າຍທຳເນາະ ໄດ້ໄປຖ່າຍທຳຢູ່ທາງໃນປ່າແຫຼະພີ່ນ້ອງເອີຍ. ແລ້ວກໍໄປເຫັນເດັກນ້ອຍຫຼາຍເກີນໄປເນາະ ໂດຍສະເພາະກໍຄື ຈອມໃຈ ເຕົ້ານ້ອຍ ບຸນຍົງ ແລະ ພິເສດໄປກວ່ານັ້ນພີ່ນ້ອງເອີຍເນາະ. ອັນທີໜຶ່ງ ກະເວົ້າເລື່ອງອັນນັ້ນແຫຼະພີ່ນ້ອງ ເວົ້າບໍ່ໄດ້ພີ່ນ້ອງເອີຍ. ດຽວນີ້ຖືວ່າແມ່ນແຕ່ຄຳເວົ້າກໍຍັງຜິດໂລດເດ້ພີ່ນ້ອງເອີຍເນາະ. ການຖ່າຍທຳຍາກພີ່ນ້ອງເນາະ. ສະນັ້ນຂໍແຈ້ງຂ່າວມາເຖິງມືໃໝ່ຂອງ YouTube ພີ່ນ້ອງເອີຍ ໃຫ້ລະວັງ ນັບແຕ່ວັນທີ 1 ພຶດສະພາຄົມເປັນຕົ້ນມາເນາະ ແລ້ວກໍຕະຫຼອດໄປ YouTube ຈະເຄັ່ງຄັດທີ່ສຸດພີ່ນ້ອງເອີຍເນາະ ເລື່ອງລະບົບ YouTube ໃຫ້ລະມັດລະວັງກັນແດ່ເດີ. ບ່າວບຸນນຳໂດນໄປແລ້ວໜຶ່ງ ອັນນີ້ເປັນການແຈ້ງເຕືອນຄັ້ງທີໜຶ່ງ. ຄັ້ງທີໜຶ່ງນີ້ ມື້ວານນີ້ມັນບັນທຶກຄລິບທີ່ອັນບັງອັນນັ້ນລະພີ່ນ້ອງເອີຍເນາະ. ບັງແລ້ວກໍອາຍົງ ສາທິດມີຫຍັງ ແລ້ວກໍຖາມວ່າມີຫຍັງຜູ້ໃດແທ້ຫັ້ນນະ ແມ່ນຄຳນ້ອຍ ຫຼືວ່າບ່າວວາດຫັ້ນນະ ແລ້ວກໍໂຍນໄປໂຍນມາຫັ້ນນະພີ່ນ້ອງເອີຍ. ອັນນັ້ນເປັນຄລິບທີໜຶ່ງພີ່ນ້ອງ ຄລິບທີໜຶ່ງທີ່ YouTube ໄດ້ແຈ້ງເຕືອນ ແລ້ວກໍບໍ່ມີບັນຫາຫຍັງພີ່ນ້ອງເອີຍເນາະ. ບໍ່ມີບັນຫາຫຍັງ ແລ້ວກໍ YouTube ກໍລົບອອກເອງເນາະ. ນັ້ນແຫຼະພີ່ນ້ອງເອີຍ ຄັ້ງທີໜຶ່ງ. ແລ້ວມາບັດນີ້ພີ່ນ້ອງເອີຍ ຄັ້ງທີສອງ ແມ່ນຄລິບທີ່ກິນເຂົ້າ ນັ່ງກິນເຂົ້ານຳກັນພີ່ນ້ອງເນາະ. ນັ່ງກິນເຂົ້າ ທີ່ວ່າບ່າວບຸນນຳໄປຟັນອັນຍອດບຸນຍອດຫວ້າຍຫັ້ນນະພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງ ເຫດຜົນນັ້ນແຫຼະພີ່ນ້ອງເອີຍ. ຖືວ່ານັ່ງກິນເຂົ້າເນາະ ແລ້ວກໍເຫັນເດັກນ້ອຍ ກໍເຫັນເດັກນ້ອຍສາມຄົນນັ້ນແຫຼະ ກໍໜ້າຈະໄປເຫັນກົ້ນຂອງ ຫຼືວ່າສະໂພກຂອງອັນເຕົ້ານ້ອຍເບາະ ເພາະວ່າເຂົາເຈົ້າບໍ່ໄດ້ນຸ່ງສົ້ງ ເພາະນຸ່ງແຕ່ເສື້ອກວມເນາະພີ່ນ້ອງເນາະ. ສະນັ້ນແຫຼະ ໄປອີກພີ່ນ້ອງ ຮອບທີສອງ ແລ້ວມັນລວມມາເປັນການແຈ້ງເຕືອນຄັ້ງທີໜຶ່ງ. ຄັ້ງທີໜຶ່ງ ມັນຈະເຕືອນຢູ່ 1 ອາທິດ. ຄັ້ງທີສອງ ມັນຈະເຕືອນຢູ່ 1 ເດືອນ. ຄັ້ງທີສາມ ຖືວ່າຊ່ອງຈະປິວເນາະ ຈະແບນເລີຍພີ່ນ້ອງ. ແຕ່ວ່າພາຍໃນ 3 ເດືອນໄດ໋ພີ່ນ້ອງເອີຍເນາະ ພາຍໃນ 90 ວັນ. ສະນັ້ນແຫຼະ ຊ່ວງ 90 ວັນນີ້ຖືວ່າ ເອົາ ອັນຕະລາຍຂະໜາດພີ່ນ້ອງ ສ່ຳກັບເຂົ້າຄຸກເນາະ. ສະນັ້ນ ບ່າວບຸນນຳຈຶ່ງຈະອັບໂຫຼດທຸກຢ່າງລົງທີ່ຊ່ອງສຳຮອງນີ້ພີ່ນ້ອງເນາະ. ສະນັ້ນແຫຼະ ຂໍໃຫ້ທາງ FC ທາງຊ່ອງໃຫຍ່ເຂົ້າມາຕິດຕາມເດີ. ຢາກເຫັນການເຄື່ອນໄຫວ ຢາກເຫັນອີ່ຫຍັງຕ່າງ ບ່າວບຸນນຳກໍຈະໄດ້ຢຸດການເອົາລົງຊົ່ວຄາວເນາະ. ເພາະວ່າທາງຊ່ອງໃຫຍ່ເຮົາໄດ້ຖືກຜິດກົດຊຸມຊົນແລ້ວພີ່ນ້ອງເອີຍເນາະ. ສະນັ້ນແຫຼະ ມາລົງທາງຊ່ອງນ້ອຍເຮົາພີ່ນ້ອງເອີຍ ກໍຈະພະຍາຍາມຫຼີກລ່ຽງເດັກນ້ອຍພີ່ນ້ອງເນາະ. ຕອນນີ້ກໍຄືວ່າເດັກນ້ອຍໄດ້ມາຮອດບ້ານຮອດເຮືອນແລ້ວພີ່ນ້ອງເອີຍ. ກໍໜ້າເປັນຫ່ວງຕອນຈອມໃຈເນາະ ຫ່ວງຈອມໃຈ ລໍເບິ່ງແຕ່ວ່າວາດມາທາງນີ້ ແລ້ວຈະມີຄົນມາສົ່ງຂ່າວບໍ່ ສຳຄັນແລະນ້ອງມຸກລະພີ່ນ້ອງເອີຍເນາະ ນ້ອງມຸກ ສຳຄັນອີ່ຫຼີພີ່ນ້ອງ ນ້ອງມຸກນີ້ ໄດ້ຈັບຕາເບິ່ງເນາະ ແລ້ວກໍຢ່າລືມພີ່ນ້ອງເອີຍ ຕິດຕາມເປັນກຳລັງໃຈເດີ ເພາະວ່າຊ່ອງໃຫຍ່ຫັ້ນຊິບໍ່ໄດ້ເອົາລົງອາທິດໜຶ່ງພີ່ນ້ອງເນາະ ມື້ນີ້ຜ່ານມາແລ້ວ ມື້ທີ 1 ແລ້ວພີ່ນ້ອງເອີຍ ປາດໂທ້ພີ່ນ້ອງເອີຍ ຂໍແຈ້ງເຕືອນ ຂໍບອກເລົ່າເກົ້າສິບກັນພີ່ນ້ອງ ສຳລັບທ່ານໃດທີ່ເປັນຢູທູບ ໃຫ້ລະມັດລະວັງໃນການຖ່າຍທຳເນາະ ຖືວ່າອັນຕະລາຍເດ້ພີ່ນ້ອງເອີຍ ດີແຕ່ມີຊ່ອງສຳຮອງເນາະ ກໍຖືວ່າເຄັ່ງຄັດຂະໜາດພີ່ນ້ອງເອີຍ ແມ້ແຕ່ຄຳເວົ້າກໍຍັງຜິດເນາະ ສະນັ້ນແຫຼະ ການຮຸນແຮງອີ່ຫຍັງຕ່າງ ຖືວ່າບໍ່ໄດ້ອີ່ຫຼີແຫຼະດຽວນີ້ເນາະ ຈະຖ່າຍຄລິບອັນໄກ່ເຕະກັນເບາະ ອີ່ຫຍັງຕ່າງນີ້ກໍບໍ່ໄດ້ແລ້ວນະພີ່ນ້ອງ ດຽວນີ້ກົດເຄັ່ງອີ່ຫຼີ ແນວນັ້ນແຫຼະ ພີ່ນ້ອງ ບ່າວບຸນນຳຈຶ່ງຢາກເຕືອນຊ່ອງຢູທູບຫຼາຍໆຊ່ອງ ຖືວ່າມືໃໝ່ຂຶ້ນມາເນາະ ໃຫ້ລະມັດລະວັງ ບ່າວບຸນນຳກໍ ໂອ້ ພີ່ນ້ອງ ເປັນບົດຮຽນເນາະ ຄືວ່າແຫຼະພີ່ນ້ອງ ກະທີ່ຜ່ານມາມັນກໍບໍ່ເຄີຍເປັນເນາະ ອັນແບບນີ້ເນາະ ບໍ່ເຄີຍທີ່ຈະມີແບບນີ້ຫັ້ນນະ ບໍ່ຄິດວ່າມັນຊິເຮ່ງຮ້າຍປານນີ້ ແລ້ວກໍຕັ້ງບອກເລີຍເນາະ ວ່າການຖ່າຍທຳນັ້ນ ຢ່າສູ່ມີເດັກນ້ອຍຫ້າຄົນຂຶ້ນໄປ ຖ້າວ່າແບບເກີນ 50% ແລ້ວມີເລື່ອງແລ້ວພີ່ນ້ອງເອີຍເນາະ ແຕ່ວ່າການທີ່ໄດ້ຖ່າຍນັ້ນ ຢາກຖ່າຍທຳເດັກນ້ອຍນັ້ນ ເວລາໄປຕັ້ງຄ່າກໍໃຫ້ໃສ່ສຳລັບເດັກນ້ອຍເນາະ ຈັ່ງຊັ້ນລະພີ່ນ້ອງ ແລ້ວກໍຈະມາໂອ້ລົມຫຼາຍໆວຽກພີ່ນ້ອງເອີຍ ຕອນນີ້ເນາະ ອີ່ຫຍັງເກາະ ບ່າວນຳວ່າຊິມາລົມກໍລືມໄປລະພີ່ນ້ອງ ກ່ຽວກັບເລື່ອງອັນໃດເນາະ ເລື່ອງອັນນັ້ນພີ່ນ້ອງເອີຍເນາະ ເລື່ອງ ຄິດອອກລະ ເລື່ອງທີ່ຫຼາຍຄົນຫຼາຍທ່ານໄດ້ຕຳໜິບ່າວບຸນນຳເນາະ ວ່າກັບສາວລີເນາະ ທັງທີ່ໄປເອົາລູກ ເປັນຫຍັງຈຶ່ງບໍ່ເອົາເສື້ອຜ້າໄປໃຫ້ເນາະ ອັນນີ້ບ່າວນຳຕ້ອງກາບຂໍອະໄພຫຼາຍໆເນາະ ທີ່ບໍ່ໄດ້ອອກມາອະທິບາຍ ແລະ ຊີ້ແຈງໃຫ້ທຸກຄົນໄດ້ຟັງເນາະ ຄືຈັ່ງຊີ້ພີ່ນ້ອງ ຄືການທີ່ວ່າເຂົາເຈົ້າໄປຄັ້ງນີ້ເນາະ ບ່າວບຸນນຳນຶກຢູ່ໃນໃຈແລ້ວ ມັນຕ້ອງທໍລະມານ ມັນຕ້ອງອຶດຫິວ ມັນຕ້ອງທຸກຢ່າງພີ່ນ້ອງເອີຍເນາະ ສະນັ້ນແຫຼະ ມັນເປັນການສອນ ເປັນການສອນ ສາວລີລະກໍບອກ ອ້າຍບໍ່ເອົາເຄື່ອງໃຫ້ລູກນັ້ນ ບ່າວນຳກໍຕົວະວ່າ ໂອ້ຍ ບໍ່ເອົາໄປລະມັນໜັກ ເອົາແຕ່ຂອງກິນ ເອົາແຕ່ຂະໜົມໄປໃຫ້ລູກກິນເອົາ ໃຫ້ລູກລຶ້ງ ໃຫ້ລູກຄ້ຽວອອກມາໄວ ຫັ້ນນາພີ່ນ້ອງເອີຍເນາະ ຄວາມໝາຍກໍຄືບ່າວບຸນນຳຈະແບບໃຫ້ເຂົາເຈົ້າຮູ້ວ່າຄວາມທຸກຄວາມຍາກຢູ່ໃນປ່າເປັນແບບໃດ ໄປມັນຕ້ອງພົບກັບຄວາມໜາວ ຝົນຕ້ອງຕົກ ມັນຕ້ອງປຽກນະ ສະນັ້ນແຫຼະ ບ່າວນຳຈຶ່ງຢາກສອນໃຫ້ເຂົາເຈົ້າຮູ້ວ່າ ຢູ່ໃນປ່າມັນເປັນແບບນີ້ ແລ້ວມັນກໍທໍລະມານ ເວລາອອກມາປຶບ ເຮົາຈຶ່ງຊອກຊື້ອີ່ຫຍັງຕ່າງໆໃຫ້ຫັ້ນນະພີ່ນ້ອງເອີຍເນາະ ກໍຖືວ່າແນວນັ້ນແຫຼະພີ່ນ້ອງ ກະຂອບບຸນຂອບຄຸນທຸກທ່ານທີ່ເປັນຫ່ວງ ແລະກໍສົ່ງກຳລັງໃຈໃຫ້ເນາະ ກໍຖືວ່າຕອນນີ້ທຸກຢ່າງກໍຕະຫຼອດປອດໄພອອກມາໄດ້ ແຕ່ສິ່ງທີ່ລະວັງນັ້ນກໍຄືລູກສາວມຸກກັບບ່າວວາດ ເຜີໆນະພີ່ນ້ອງ ມາຄິດໄລ່ ເປັນຫຍັງເຂົາຈຶ່ງບໍ່ອອກມານຳບ່າວບຸນນຳ ແບບວ່າເຂົາກໍຈະ ມັນບໍ່ມັກເຮົາຢູ່ແລ້ວຫັ້ນນະ ແລ້ວກໍເຮົາກໍໄປຍາດເອົາໃນສິ່ງທີ່ເຂົາຕ້ອງການຢູ່ແລ້ວຫັ້ນນະ ສະນັ້ນກໍເຮົາກໍດຶງເອົາຄວາມຍຸຕິທຳເນາະ ເຮົາຂີ່ລົດອອກມາທາງນີ້ພີ່ນ້ອງ ມາຮອດບ້ານນີ້ປຶບ ບໍ່ເກີນ 3 ມື້ສູງສຸດ ເຂົາຕ້ອງລັດຂ້າມມາທາງຫ້ວຍມ້ຽງແດ່ ອອກຈາກຫ້ວຍສົງ ຕົກໃສ່ອັນຂຸນຫ້ວຍ ບໍ່ແມ່ນເນາະ ເຂົາເຈົ້າຢູ່ ຕອນຢູ່ນະ ຕອນນີ້ຢູ່ນ້ຳພື້ນເນາະ ຂຶ້ນມາຕົກໃສ່ນ້ຳສົງ ແລ້ວກໍເລາະຂຶ້ນ ແລ້ວກໍຂຶ້ນທາງພູກົກໄຮຫັ້ນ ແລ້ວກໍລົງທາງຫ້ວຍມ້ຽງ ເລາະຫ້ວຍມ້ຽງ ແລ້ວກໍລັດຂ້າມມາພູໂຕ່ງນີ້ ຂຶ້ນມານີ້ ລົງມານີ້ ບໍ່ເກີນ 3 ມື້ພີ່ນ້ອງ ໃຫ້ເຝົ້າລະວັງ ແຕ່ບ່າວບຸນນຳຄືວ່າແຫຼະພີ່ນ້ອງ ຈະລະວັງຕະຫຼອດກະເປັນໄປບໍ່ໄດ້ພີ່ນ້ອງເອີຍ ເພາະວ່າ ມີວຽກມີງານຫຼາຍຢ່າງແດ່ ບໍ່ຈັກວ່າຊິວຽກທາງນອກ ບໍ່ຈັກວຽກທຸກຢ່າງລະພີ່ນ້ອງ ກະລອງຂໍຢ່າຊ່ອຍມີອັນເກີດຂຶ້ນ ສຳຄັນລະຈອມໃຈພີ່ນ້ອງ. ດຽວນີ້ບອກເລີຍວ່າຈອມໃຈອັນຕະລາຍ ຈອມໃຈເປັນຄົນທີ່ທຳລາຍທຸກຢ່າງເລີຍພີ່ນ້ອງເອີຍເນາະ ທຳລາຍການຮຽນຂອງນ້ອງໆ ທຳລາຍການຢູ່ແບບມີຄວາມສຸກຢູ່ບ້ານຂອງນ້ອງໆ ຖືວ່າມາເບົານຳມາເບິ່ງແລ້ວບໍ່ລອດພີ່ນ້ອງເອີຍ ຈອມໃຈບໍ່ລອດເດີ ບໍ່ລອດ ເພາະວ່າ ເວົ້ານີ້ຊະ ເບົານຳອັນນີ້ຫຼັງກ້ອງເນາະ ເບົານຳຖາມນະຫຼັງກ້ອງ ຈັ່ງໃດລູກ ອັນນີ້ເນາະ ກ່ອນອື່ນກໍຈະເຂົ້າຕົວນີ້ກໍຊິແມ່ນຂໍອະໄພເນາະ ຖ້າວ່າເວົ້າຜິດພາດເນາະ ແລ້ວກໍຫຼາຍຄົນວ່າເບົານຳນີ້ມັກຕອກຢ້ຳວ່າເຂົາເປັນຜົວເປັນເມຍ ຕອກຢ້ຳອີ່ຫຍັງຕ່າງໆ ຄວາມຈິງຄືຄວາມຈິງພີ່ນ້ອງເອີຍເນາະ ຄືຫຼັງໄມນະ ຫຼັງກ້ອງບ່າວບຸນນຳກໍໄດ້ຖາມແລ້ວ ກໍໄດ້ບອກອີກວ່າ ວາດ ຈອມ ສອງຄົນນີ້ມານັ່ງ ພວກເຈົ້າທັງສອງນະຄືພໍ່ລູກກັນ ໜ້າຕາຂອງພວກເຈົ້າຄືກັນເປະ ການຫົວ ໜ້າຜາກ ດັງ ປາກ ທຸກຢ່າງຄືກັນ. ສະນັ້ນ ພວກລູກ ລູກກັບບ່າວວາດເປັນພໍ່ລູກກັນ ເອົາກັນບໍ່ໄດ້. ບ່າວບຸນນຳກໍເວົ້າໄປໝົດແລ້ວພີ່ນ້ອງເອີຍ ກໍຊິເຮັດເລື່ອງທາງ ແລ້ວກໍບອກວ່າ ເພາະບ່າວນູນເວົ້າໃຫ້ຟັງຊ່ວງໜຶ່ງເນາະພີ່ນ້ອງ ຜູ້ໃດໄດ້ຕິດຕາມບ່າວບຸນນຳກໍອາດຈະຮູ້ວ່າບ່າວນູນເວົ້າເນາະ ວ່າສາວລີຫັ້ນເປັນໄຂ້ ແລ້ວກໍກິນຢາ ແລ້ວກໍນອນຫຼັບ ແລ້ວບ່າວວາດກໍມາລອຍມີອີ່ຫຍັງກັນຫັ້ນນະ. ອັນນີ້ຄືທຸກຄົນກໍຄົງຈະໄດ້ເຫັນເນາະ ທາງຊ່ອງໃຫຍ່ບ່າວບຸນນຳໄດ້ເອົາລົງພີ່ນ້ອງເອີຍ ກໍຖືວ່າຈາກໃຈຈິງຂອງບ່າວນູນເວົ້າແທ້ໆ ແລ້ວມານີ້ຜົນປາກົດອອກມາ ມາເບິ່ງແມ່ນຕອນດຽວກັນເລີຍພີ່ນ້ອງເນາະ ແມ່ນບໍ່ວ່າຮິມປາກນີ້ນະພີ່ນ້ອງເນາະ ປາກນີ້ເປັນປາກກະຈັບແບບນີ້ຫັ້ນນະພີ່ນ້ອງເອີຍ ອັນດຽວ ປາກໃນທຸກຢ່າງແມ່ນໝົດ ໜ້າຜາກເບິ່ງຍັງແມ່ນໝົດເລີຍນະພີ່ນ້ອງເອີຍ. ແຕ່ກະບາງຄົນກໍວ່າຮັກແບບ ເຂົາເຈົ້າອາດຈະຄິດວ່າແບບພໍ່ລູກອີ່ຫຍັງຕ່າງ ມັນບໍ່ແມ່ນພີ່ນ້ອງ ເຂົາເຈົ້າເລືອກເອງພີ່ນ້ອງເນາະ ໃຫ້ເຂົ້າໃຈວ່າເຂົາເຈົ້າເລືອກເອງ. ບ່າວບຸນນຳກໍຫ້າມສຸດທີ່ແລ້ວ ບອກກໍບອກບໍ່ຟັງ ບອກຄືເອົາເວົ້າຫູຊ້າຍອອກຫູຂວາຊື່ໆ ເວົ້າຫຼາຍເຂົາກໍໜີປະເຮົາຊື່ໆ ພີ່ນ້ອງ ແນວນັ້ນແຫຼະ. ບ່າວບຸນນຳກໍວ່າ ເອີ ປ່ອຍວາງຊະ ອັນໃດມັນຊິເກີດກໍເກີດຊະ ອັນໃດຊິເປັນມັນກໍເປັນໄປຊະ ເພາະມັນ ເຮົາກໍອະທິບາຍແລ້ວກໍຫ້າມສຸດທີ່ແລ້ວ ເຂົາເຈົ້າກໍບໍ່ຟັງ ເຂົາເຈົ້າກໍບໍ່ເຊື່ອ. ນາງລີ ບ່າວບຸນນຳຖາມ ລາວກໍບໍ່ຮູ້ເນາະ ເພາະວ່າຊ່ວງນັ້ນລາວກິນຢາແລ້ວລາວຢູ່ໃນອາການທີ່ຫຼັບລະເມີ. ແຕ່ບ່າວວາດຫັ້ນ ຖ້າວ່າຕົວເອງເຮັດແທ້ກໍຊິຄວນບອກເນາະ ຄັນແມ່ນເຮົາເນາະ ກໍຊິບອກວ່າ ເອີ ກໍຊິມາສັງເກດເບິ່ງແດ່ພີ່ນ້ອງເອີຍ ກໍບໍ່ແມ່ນອື່ນເນາະ ໜຶ່ງ ຕົວເອງກໍໄດ້ເຮັດແທ້ ສອງ ເບິ່ງມັນກໍຄືເຮົາຄືແມ່ນຫຍັງຫັ້ນນະພີ່ນ້ອງເອີຍ ມັນບໍ່ຄືເຮົາພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະ ກໍຊ່າງມັນເຖາະເນາະ. ຜູ້ໃດມາ ບ່າວບຸນນຳກໍຊ່າງຊິວ່າແຫຼະພີ່ນ້ອງເນາະ. ສະນັ້ນແຫຼະ ຂໍໃຫ້ທຸກຄົນ ກ່ອນຊິເວົ້າ ກ່ອນຊິໂຈມຕີບ່າວບຸນນຳກໍຂໍໃຫ້ພິຈາລະນາແດ່ເນາະ. ບ່າວບຸນນຳກໍ ຫຼັກໆແລ້ວ ສິ່ງໃດທີ່ບໍ່ມີ ບ່າວບຸນນຳບໍ່ຊ່າງເວົ້າພີ່ນ້ອງເອີຍເນາະ. ຄັນມັນສຸດວິໄສແທ້ໆແລ້ວ ບ່າວບຸນນຳຈຶ່ງເວົ້າພີ່ນ້ອງເອີຍ. ຄືບ່າວບຸນນຳ ເຂົາເຈົ້າເວົ້າເອງພີ່ນ້ອງເອີຍ. ອັນນີ້ເມຍເຮົາ ແລ້ວກໍຖາມຈອມ ຈອມ ລູກກໍມັກແທ້ຫວາ ມັກແບບຖານະແບບໃດ? ຖານະແບບອັນລູກບໍ? ແບບພໍ່ບໍ? ແບບຜົວບໍ? ມັກຖານະແບບຜົວ. ແລ້ວກໍຖາມເພິ່ນເນາະວ່າ ນອນກອດນີ້ກໍໃຫ້ກອດບໍ? ໃຫ້ກອດ. ໃຫ້ຫອມບໍ? ກໍໃຫ້ຫອມ. ຈັບງົມອີ່ຫຍັງຕ່າງ ບ່າວບຸນນຳຖາມໝົດພີ່ນ້ອງເອີຍ. ແຕ່ບ່າວວາດນີ້ຍັງຮັກສາສັດຈະອັນດຽວກໍຄື ເຂົາຈະຮູ້ວ່າຍັງເດັກນ້ອຍ ແລ້ວກໍມີຫຍັງກັນບໍ່ໄດ້ເທື່ອນະ. ອັນນີ້ເຮົາກໍບໍ່ແນ່ອີກພີ່ນ້ອງເອີຍ. ເຮົາບໍ່ບັນທຸງໄດ້ອີກ ເພາະວ່າເຜົ່າຕົງເລື່ອງທີ່ຜ່ານມາ ບ່າວບຸນນຳກໍຄິດວ່າເປັນຄົນທີ່ຈິງໃຈ ແລ້ວກໍ ຊື່ສັດເນາະ. ແຕ່ວ່າຕອນນີ້ບ່າວບຸນນຳບໍ່ເຊື່ອຈັກຢ່າງ ບໍ່ເຊື່ອອີ່ຫຍັງຈັກຢ່າງ ຢູ່ນຳເຮົາເປັນແນວໜຶ່ງ ໄປທາງອື່ນເປັນແນວໜຶ່ງ ແນວນັ້ນແຫຼະ. ບ່າວບຸນນຳກໍຈະຊ່ວຍໄດ້ກັບຄົນທີ່ພ້ອມທີ່ຈະຢູ່ກັບບ່າວບຸນນຳເທົ່ານັ້ນ ພີ່ນ້ອງເອີຍເນາະ. ບ່າວບຸນນຳຄິດເປັນຫ່ວງພີ່ນ້ອງ ໜຶ່ງຈອມໃຈຊິພານ້ອງລັກເມືອອີກ ເພາະວ່າຄັນມີຄົນມາສົ່ງຂ່າວ ບ່າວວາດມາຮອດພີ້ແລ້ວເດີ ຊີ້ ແນ່ນອນ ຕໍ່ທາງເຂົາກໍຮູ້ແລ້ວເດ້. ບໍ່ເຫຼືອ ກໍຈະເບິ່ງແຕ່ເວລາທີ່ບ່າວບຸນນຳບໍ່ຢູ່ເທົ່ານັ້ນ. ອັນທີໜຶ່ງ. ອັນທີສອງມາ ພີ່ນ້ອງເອີຍ ກໍຈະແມ່ນເວົ້າເລື່ອງ ອັນນີ້ເວົ້າແລ້ວກໍເວົ້າອີກເນາະ. ບາງຄົນບາງທ່ານ ເຫັນບໍ່ ເວລາເຮົາລົມກັນເນາະ ວັນນີ້ກໍຖືວ່າໄດ້ຖາມຈາກລູກໆເລີຍພີ່ນ້ອງເນາະ ໄດ້ຖາມຈາກລູກໆວ່າສາເຫດທີ່ໜີໄປປ່ານັ້ນ ມີແທ້ບໍ່ ສ່ວນໜຶ່ງທີ່ວ່າຢ້ານບ່າວໄລ? ຄຳຕອບນັ້ນເຂົາເຈົ້າກໍວ່າແມ່ນ ແນວນັ້ນແຫຼະພີ່ນ້ອງເອີຍ. ບາງຄົນ ຍັງໄປໂຍນຄວາມຜິດໃຫ້ບ່າວໄລອີ່ຫຍັງຕ່າງໆ ອັນນີ້ຄືຄວາມຈິງເນາະ. ດຽວຈະໄດ້ເບິ່ງ ເພາະບ່າວນຳກໍໄດ້ບອກ ຖ່າຍຄລິບແລ້ວກໍຖາມທັງສອງຄົນເລີຍ ເຂົາຢ້ານເຂົາກົວຕອນໃດ ເຫັນຕອນທີ່ໄຫ້ ຕອນທີ່ດ່າອີ່ຫຍັງຕ່າງ. ແຕ່ວ່າຕອນນີ້ບ່າວໄລກໍບໍ່ເປັນ ກໍປ່ຽນແລ້ວທຸກຢ່າງ. ແຕ່ເມື່ອກ່ອນຫັ້ນ ຊຸດທີ່ເຂົາເຈົ້າຫັ້ນເລີ່ມຊິມີການຢ້ານກົວໃນການເຂົ້າປ່ານະ ແມ່ນແທ້ພີ່ນ້ອງເນາະ. ແຕ່ວ່າຕອນນີ້ບ່າວໄລກໍປ່ຽນແປງທຸກຢ່າງ ແລ້ວກໍດີທຸກຢ່າງລະຕອນນີ້ນະ ບໍ່ຄືເກົ່າເນາະ. ແລ້ວລູກໆກໍໜ້າຈະຢູ່ໄດ້ພີ່ນ້ອງເອີຍ. ແຕ່ທີ່ຈະຢູ່ບໍ່ໄດ້ນັ້ນກໍຄື ຢ້ານບ່າວວາດມາ ແລ້ວກໍຈອມໃຈຈະພາລັກເມືອໄປພີ່ນ້ອງເອີຍ. ຮອດຜູ້ເຖົ້າຜູ້ແກ່ພຸ້ນແຫຼະພີ່ນ້ອງເອີຍ ແມ່ເຖົ້າແພດອີ່ຫຍັງຕ່າງ ບ່າວບຸນນຳກໍຄິດເປັນຫ່ວງຫຼາຍໆຄົນ. ກໍຖືວ່າແນວນັ້ນແຫຼະພີ່ນ້ອງເອີຍເນາະ. ບ່າວບຸນນຳກໍບໍ່ຈັກຄຳຊິວ່າເນາະ. ເຫັນບໍ່ຄລິບອັນທີ່ວ່າໄດ້ນອນຫັ້ນນະ ບໍ່ຈັກຄຳນ້ອຍໄປຮ້າຍໄປດ່າ. ໂອ້ ພີ່ນ້ອງ ມາກໍເສຍ ມາກໍໄປນຳຄຳນ້ອຍພຸ້ນແຫຼະ. ບໍ່ຈັກຄຳຊິວ່າແຫຼະ. ມາມື້ແລງເດີພີ່ນ້ອງເອີຍ ບ່າວບຸນນຳບໍ່ໄດ້ໃຫ້ຂີ່ລົດມາເດ້. ວ່າສຸດທ້າຍປອກຄອກມາພີ່ນ້ອງເອີຍ ມາຮອດພີ້ ແລ້ວມາບໍ່ເຫັນດຽວນີ້ນະ ມີບັນຫາມາເສຍ ກັບບ່າວຄຳນ້ອຍ ແລ້ວໄປແກ່ເຊືອກອອກໄປ. ແກ່ເຊືອກ ແກ່ເຊືອກກໍບໍ່ຮູ້ວ່າຖິ້ມໄປໃສເລີຍ ແຕ່ກໍຊິຄົງຈະບໍ່ຕາຍດອກເນາະ. ບ່າວບຸນນຳໄດ້ປະກາດທາງເຟສບຸກ ແລ້ວກໍໂທຫາທາງທີມງານ ບອກວ່າໃຫ້ເບິ່ງໝາແດ່ເດີ ສີຂາວຫັ້ນນະເນາະ. ແລ້ວກໍພີ່ນ້ອງ ສະຫຼຸບການທີ່ວ່ານ້ຳໃຈເນາະ ທີ່ວ່າບ່າວບຸນນຳໄດ້ແບ່ງປັນໃຫ້ທາງທີມງານນັ້ນ ກໍຕົກຢູ່ເກືອບຮອດ 5 ລ້ານພີ່ນ້ອງເອີຍເນາະ. ໃຫ້ບ່າວບຸນນຳໄດ້ໃຫ້ອັນໂຊເຟີລົດຊິງຫັ້ນລ້ານກີບ ໃຫ້ທາງຜູ້ຕິດຕໍ່ຫັ້ນ ແລ້ວກະສອງພໍ່ລູກເນາະ ກະຄືທຳອິດກະຄິດວ່າແມ່ນໝູ່ ແລ້ວບາດສຸດທ້າຍມາມັນຫຼົງຄົນພີ່ນ້ອງເອີຍ. ກະຂໍໂທດຂໍອະໄພເພິ່ນແລ້ວເນາະ ກະເປັນທະຫານນຳກັນເນາະ ແຕ່ວ່າເລື່ອງຍົດຕອນນັ້ນກະບ່າວບຸນນຳກະໄດ້ກາຍເນາະ ບ່າວບຸນນຳໄດ້ອອກ ຕອນອອກໄດ້ຍົດຮ້ອຍໂທ ຜູ້ກ່ຽວນັ້ນກໍຖືວ່າທາງອ້າຍຈັນຫັ້ນແຫຼະ ວ່າຊັ້ນຊະເນາະ ໄດ້ຍົດຮ້ອຍຕີຢູ່ພີ່ນ້ອງເອີຍເນາະ ແຕ່ເພິ່ນກໍອອກໄປແລ້ວ ແລ້ວກໍໄປເຮັດວຽກນຳກັນ ໄປຮຽນຊ່ວງນັ້ນມີແທ້ ຊຸມສອງຄົນ ແລ້ວກໍເວົ້າເຫດການຫຍັງກໍແບບອັນດຽວກັນນະ ແລ້ວກໍທຸກຢ່າງແມ່ນອັນດຽວກັນ ໄປແທ້ ໄປຮຽນ ແລ້ວກໍໄປທຳງານດ້ວຍກັນຊ່ວງນັ້ນ ແລ້ວກໍມີສອງຊື່ ແລ້ວກໍເວົ້າອັນໃດກໍຖືໝົດ ກໍຄິດວ່າແມ່ນເນາະ ເພາະວ່າຫ່າງກັນ 10 ປາຍກວ່າປີ ບັດໄປເບິ່ງມາ ອ້າວ ມາທົບທວນແລ້ວບໍ່ແມ່ນ. ເຮົານັ້ນກໍໄດ້ບອກເພິ່ນລະ ເຈົ້າເປັນອ້າຍເດີ ເພາະວ່າຄົນນັ້ນຂ້ອຍຮູ້ແລ້ວວ່າເຂົາຢູ່ ຂຶ້ນໄປຂຶ້ນມາແລ້ວເຂົາຢູ່ພຸ້ນຫັ້ນນະ. ບ່າວນຳກໍໃຫ້ສອງພໍ່ລູກຫັ້ນ 1 ລ້ານ ເປັນ 2 ລ້ານແລ້ວນະ ແລ້ວກໍໄປຊື້ນ້ຳມູກນ້ຳມັນ ຊື້ຫຍັງ ອັນນັ້ນໃຫ້ຂອງແມ່ດາວບອນເນາະ ແລ້ວກໍໃຫ້ທາງເຈົ້າໜ້າທີ່ສອງຄົນຫັ້ນເນາະ ຕົວຫຼັກຕົວຕີງນະພີ່ນ້ອງ ຜູ້ລະລ້ານ ເປັນ 4 ລ້ານແລ້ວນະເນາະ 2 ບວກ 2 ເປັນ 4 ແລ້ວກໍມາຊື້ຂອງຢູ່ຂອງກິນ ສະຫຼຸບມື້ທີ່ຈະກັບຫັ້ນນະ ມີເບຍມີຫຍັງກະຖືກຢູ່ກວ່າລ້ານກວ່າພີ່ນ້ອງ ລວມກັນຖືກຢູ່ 5 ລ້ານ ປະມານ 5 ລ້ານປາຍໜ້ອຍໜຶ່ງເນາະ. ຄືບ່າວບຸນນຳກໍແບ່ງນ້ຳຈິດນ້ຳໃຈໃຫ້ທຸກຄົນທີ່ໄດ້ຮ່ວມເດີນທາງ ແຕ່ກໍບໍ່ໄດ້ຖ່າຍຄລິບພີ່ນ້ອງເອີຍ ເພາະວ່າເຂົາເຈົ້າກໍໜ້າອາຍແດ່ເນາະ ມັນເນື່ອງຈາກວ່າ ເອົາເງິນຈັ່ງຊັ້ນຈັ່ງຊີ້ ແຕ່ທີ່ຈິງນີ້ກໍເປັນນ້ຳໃຈເນາະ ບ່າວບຸນນຳກໍແບ່ງໃຫ້ເດີພີ່ນ້ອງເນາະ. ບາງຄົນກໍໄດ້ບອກວ່າ ຕ້ອງໃຫ້ອັນຕາຄິງເດີ ເພາະຕາຄິງເປັນຄົນທີ່ເອົາໄປຊອກເຫັນອີ່ຫຍັງຕ່າງ ມັນບໍ່ແມ່ນໄປຊອກເຫັນພີ່ນ້ອງເອີຍເນາະ. ຕາຄິງນັ້ນກໍເປັນຄົນຂີ້ຕົວະອີກຄົນໜຶ່ງ ທັງທີ່ຕົວເອງຈະມາຮອດນະ ເປັນຫຍັງຍັງບໍ່ລະດົມອອກໄປ? ອັນນີ້ມາຕັ້ງຕູບນັ້ນ ຄວາມໝາຍເດ້ພີ່ນ້ອງ ສັງເກດເຫັນບໍ່? ຄຳນ້ອຍຕັ້ງຕູບໜຶ່ງເນາະ ຕູບໜຶ່ງຢູ່ບ່ອນທີ່ວ່າພໍ່ກິນເຂົ້າຫັ້ນນະ ຫັ້ນ ລະບ່າວວາດກັບຈອມໃຈກໍຕັ້ງຢູ່ຕູບຫັ້ນ ແລ້ວພໍ່ຄິງມາຮອດປຶບ ໄປຕັ້ງສອງອັນເລີຍເນາະ ຕັ້ງອັນໃຫຍ່ອັນໜຶ່ງ ແລ້ວກໍຕັ້ງອັນບ່ອນລາວນອນອັນໜຶ່ງ. ອັນໃຫຍ່ກໍໃຫ້ບ່າວບຸນນຳ ທຳອິດບໍ່ແມ່ນບ່າວຄຳນ້ອຍເດ້ເນາະ ຕັ້ງນະ ຄຳນ້ອຍລະຢູ່ທີມງານນອນ ຕັ້ງໃຫ້ອັນບ່ອນສາວລີຈຸລູກ ແລ້ວກໍບ່ອນບ່າວບຸນນຳມັດອູນອນຫັ້ນນະ ມັດເປນອນຫັ້ນນະ ອັນນັ້ນແຫຼະ. ຄັນວ່າລາວຕັ້ງໃຈຊິມາ ລາວຊິເອົາລູກເອົາຫຼານເມືອນະ ລາວຕ້ອງບໍ່ຕັ້ງເຮືອນເນາະ ລາວບໍ່ຕ້ອງຕັ້ງບ້ານ ລາວຕ້ອງຕັ້ງອັນດຽວພໍສົນ ແລ້ວກໍເອົາລູກເອົາຫຼານຢູ່ນຳກັນ ແລ້ວກໍລະດົມພາກັນອອກໄປ. ອັນນີ້ມາສະແດງວ່າຕັ້ງບັກໃຫຍ່ ອັນແຕ່ລະ ໂອ້ ກໍຊິແລ້ວພີ່ນ້ອງເນາະ. ຕ້ອງແມ່ນວ່າຕັ້ງຫັ້ນແລ້ວກໍແມ່ນຊິໄປເອົາລູກເອົາເມຍ ເຄື່ອນຍ້າຍເອົາໝູ່ຫຍັງ ເຄື່ອນຍ້າຍໄປຢູ່ພຸ້ນເລີຍແຫຼະພີ່ນ້ອງເອີຍ ບ່າວບຸນນຳຄິດວ່າເນາະ. ແຕ່ວ່າບ່າວບຸນນຳກໍໄດ້ມາທັນເນາະ ມາທັນແລ້ວກໍທຸກຢ່າງກໍມ້າງໄປໝົດ ຈັ່ງຊັ້ນເດ້ພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງ ຂໍແຈ້ງຂ່າວເນາະ ຖືວ່າການອັບໂຫຼດຄລິບກ່ອນ ບ່າວບຸນນຳກໍຈະໄດ້ເອົາລົງທາງຄລິບຊ່ອງໃຫຍ່ເຮົານີ້ແຫຼະ ຊ່ອງສຳຮອງເນາະ. ກໍຖືວ່າມາເບິ່ງຍອດວິວກໍສ່ຳເກົ່າແຫຼະພີ່ນ້ອງເອີຍ ຍອດວິວກໍຄົນໜ້ອຍຢູ່ຊ່ອງນີ້ເນາະ ແຕ່ວ່າຍອດວິວກໍທະລຸຢູ່ສ່ຳກັບຊ່ອງໃຫຍ່. ສະນັ້ນພີ່ນ້ອງເອີຍ ເພາະວ່າຊ່ອງໃຫຍ່ມັນກໍຈະມີຄົນຕິດຕາມ ຄືວ່າເຮົາເຮັດດົນເນາະ ມັນຈະມີຄົນຕິດຕາມທາງການທີ່ວ່າຫາຢູ່ຫາກິນ ທ່ອງທ່ຽວອີ່ຫຍັງຕ່າງມາເມື່ອກ່ອນເດ້ເນາະ ເພງອີ່ຫຍັງຕ່າງເດ້ ລະຄອນ ທຸກຢ່າງ ສາລະຄະດີອີ່ຫຍັງຕ່າງ ແຕ່ວ່າຕອນນີ້ສະເພາະຊ່ອງສຳຮອງນີ້ ບ່າວບຸນນຳເຊື່ອແນ່ວ່າເປັນຊ່ອງທີ່ FC ທາງຕ້ອງເລື່ອງ 100% ເລີຍເນາະ. ຈັ່ງຊັ້ນເລີຍພີ່ນ້ອງເອີຍ ອັບເດດນຳກັນເນາະ ຊ່ອງໃຫຍ່ກະປະຫັ້ນແຫຼະພີ່ນ້ອງເອີຍ ຄົບຮອບ 1 ອາທິດຄ່ອຍວ່າກັນເນາະ. ບາງທີກໍອາດຈະບໍ່ລົງເລີຍກໍອາດຈະເປັນໄປໄດ້ພີ່ນ້ອງເອີຍ ເພາະວ່າຈະມາລົງທາງຊ່ອງນີ້ແຫຼະພີ່ນ້ອງເນາະ ທາງຊ່ອງສຳຮອງນີ້ແຫຼະ ສ້າງຊ່ອງສຳຮອງໃຫ້ເຕີບໂຕຂຶ້ນໄປຕື່ມກ່ອນພີ່ນ້ອງເອີຍເນາະ. ເພາະວ່າຊ່ອງນັ້ນມັນກະຜິດກົດແດ່ ແລ້ວກະຄ້ານເວົ້າແດ່ພີ່ນ້ອງເອີຍ. ມາເວົ້າທາງຊ່ອງໃຫຍ່ນີ້ ແລ້ວຊ່ອງອັນນັ້ນແດ່ ບາງເທື່ອກໍຈະເຮັດຄລິບແບບວ່າ ຄັນມັນໄດ້ຕິດຄັ້ງໜຶ່ງແລ້ວມັນຍາກພີ່ນ້ອງເອີຍ ເວົ້າຄວາມຈິງເນາະ. ຄັນວ່າມັນບໍ່ຕ່າງຫຍັງກັບຄົນເຮົາເປັນມີໂທດຫັ້ນນະ ມີໂທດ ສົມມຸດວ່າມີໂທດທາງການຂີ້ລັກຊີ້ນະ ການຂະໂມຍຊີ້ນະ ມັນກໍແບບໄປແນວໜຶ່ງ ມັນກໍຄືແບບອັນເຂົາຊິເວົ້າເຮົາຜິດຫັ້ນແຫຼະຫັ້ນນະ. ສົມມຸດເອົາ ອັນນີ້ມັນຜິດເດັກນ້ອຍເດ້ເນາະ ໄປເຫັນເດັກນ້ອຍ ມື້ໜຶ່ງເອົາ ເຫັນເດັກນ້ອຍເອົາແລ້ວຕຶມຫັ້ນນະພີ່ນ້ອງເອີຍ. ບ່າວນຳກໍເລີຍວ່າ ເອີ ຢ່າງໜ້ອຍກະສຳຮອງໄວ້ຫັ້ນແຫຼະ. ເອົາໄປເອົາມາຊ່ອງໃຫຍ່ຈະເປັນຊ່ອງສຳຮອງເດີພີ່ນ້ອງ ຊ່ອງນີ້ຈະເປັນຊ່ອງຫຼັກຂຶ້ນມາຄືເກົ່າພີ່ນ້ອງເອີຍ. ເອົາເປັນຊ່ອງຫຼັກເລີຍ ເປັນຊ່ອງຕິດຕາມທັນເຫດການເນາະ. ຖືວ່າຈັ່ງຊັ້ນເລີຍພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.